ຢູ່ບໍ່ໄດ້ວຽກບໍ່ໄດ້ງານກະຫາເອົາຜົວເປັນຫຼັກເປັນແຫຼ່ງ. ເອົາຜົວລະຕາຍແດດນີ້ຂຶ້ນໃຫ້. ບໍ່ແລະ ຫາເອົາຜົວຢູ່ໃນເມືອງແຫຼະເນາະ ເຮັດວຽກເຮັດງານດອກ. ເລີຍບໍ່ມັກ. ຍັງບໍ່ມີບໍ່ແຟນດຽວນີ້ກະ? ຍັງ. ຮະ? ຍັງ. ອີ່ຫຼີນີ້ຕິ? ໂອ້ ນ້ອງວາດຍັງໂສດເດີພີ່ນ້ອງ. ສຳບາຍດີ ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນເນາະ. ມື້ນີ້ບໍ່ຮູ້ລົມຫຍັງພັດມາພີ່ນ້ອງ ເດີນທາງມາທາງເຮືອນນ້ອງວາດ ນ້ອງບຸນມາເດີມື້ນີ້ພີ່ນ້ອງ. ໂອ້ ບໍ່ໄດ້ມາດົນແລ້ວພີ່ນ້ອງເອີຍ ກະຈັກວ່າບໍ່ໄດ້ມາ ຊິເຂົ້າປີແລ້ວບໍ່ ຕັ້ງແຕ່ໜ້າຝົນເນາະມານະພີ່ນ້ອງເນາະ. ຕັ້ງແຕ່ມາແຕ່ໜ້າຝົນຈົນປັດຈຸບັນນີ້ເຂົ້າໜ້າແລ້ງແລ້ວພີ່ນ້ອງ ຫຼາຍເດືອນບໍ່ໄດ້ມາ ໄດ້ແລ້ວເບິ່ງ ປະມານ 3 ເດືອນ 4 ເດືອນພີ່ນ້ອງບໍ່ໄດ້ມາ. ບັນຍາກາດ ໂອ້ ເພິ່ນແຕກຕ່າງໜ້ອຍໜຶ່ງ ຄືເປີດຮ້ານຂາຍຂອງບໍ່ ຫຼືວ່າແນວໃດ? ໂອ້ ນີ້ແຕກຕ່າງໜ້ອຍໜຶ່ງເນາະ. ຜູ້ເລີນີ້ ຫຶ ນີ້ຄືປົກປິດໜ້າແທ້? ເຂົ້າກ້ອງໜ້ອຍໜຶ່ງແດ່ ທັກທາຍສະບາຍດີ FC ແດ່. ສະບາຍດີ. ນ້ອງຫຍັງນີ້ກະ? ບອກ FC ແດ່ ນ້ອງຫຍັງນີ້ນະ? ແກ້ວລາ. ນ້ອງແກ້ວລາ ມາແຕ່ໃສຄືວ່າອັນນັ້ນແທ້? ແກ່ນ້ຳມັນ. ຄືບໍ່ເຮັດງາມໆແດ່? ແກ່ນ້ຳມັນ. ໂອ້ ໄປແກ່ນ້ຳມັນ ເປັນເຖົ້າແກ່ຂາຍນ້ຳມັນບໍ່ດຽວນີ້ນະ? ບໍ່ ເອົາຂຶ້ນນ້ຳມັນແປເຊໃຫ້ເຂົາ. ໂອ້ ບໍ່ແມ່ນນ້ຳມັນເຖື່ອນບໍ່ນີ້? ບໍ່. ເຂົາໄປທາງນັ້ນບໍ່ໄດ້ ເຂົາເອົາມາທາງນັ້ນ. ໂອ້ ໂຕໄປແບກໄປຫາມຊ່ອຍ. ແມ່ນ. ເອົ້າ ອັນນີ້ແກ້ວລາເນາະ ແນມກ້ອງໜ້ອຍໜຶ່ງເລີຍລະ ແກ້ວລາເນາະ. ບຸນມາເດ້ຊະບັດນີ້? ໄປແລ້ວ. ໄປໃສ? ໄປເຮັດວຽກ. ໄປທຳງານ ຢູ່ໃສລະບັດນີ້? ທ່າແຂກ. ທ່າແຂກໄປເດີພີ່ນ້ອງເອີຍ ໄປທຳງານ. ເຮັດຫຍັງ ເຮັດງານຫຍັງຢູ່ເພິ່ນໄປນັ້ນລະ? ເອົາເດັກນ້ອຍ. ລ້ຽງເດັກ ເປັນພີ່ລ້ຽງເນາະ ເປັນພີ່ລ້ຽງ ລ້ຽງເດັກ. ໂອ້ ຈັກເດືອນແລ້ວລາວໄປນະ? 8 ເດືອນ 10 ພຸ້ນ. ສົງໄສກໍຕອນອ້າຍບໍ່ໄດ້ເຂົ້າມາຫັ້ນເນາະ ໄປພ້ອມໆກັນເນາະ. ອ້າຍບໍ່ໄດ້ເຂົ້າມາກໍໜ້າຈະເດືອນ 9 ເດືອນ 10 ຊ່ວງນັ້ນເນາະ. ລາວໄປພຸ້ນໄດ້ເງິນດີຢູ່ບໍ່? ບໍ່ຈັກ. ລາວຝາກເງິນມາຢູ່ບໍ່? ບໍ່. ບໍ່ໄດ້ຝາກເງິນມາໃຫ້ແມ່ຊະ? ບໍ່. ເກັບເອງເນາະ. ຈັກນຳລາວ. ແບບເຂົາບໍ່ໃຫ້ເງິນເດືອນເລີຍ ລາວບໍ່ກ້າຂໍວ່າຊິໂອນເງິນມາພີ້ ລາວບໍ່ກ້າ. ເພິ່ນຍັງບໍ່ໄດ້ຈ່າຍເງິນເດືອນເລີຍຕັ້ງແຕ່ໄປນະ ມີແຕ່ປະໄວ້ນຳເຖົ້າແກ່. ແມ່ນ. ບັດແລ້ວຈັ່ງມາພີ້ຈັ່ງເອົາບາດດຽວ. ໂອ້ ກໍໄດ້ເງິນເປັນກ້ອນແລ້ວເນາະ. ຖ້າລາວຢາກໂອນມາພີ້ ລາວບໍ່ກ້າຂໍ ລາວຢ້ານ. ແລ້ວຊິມາຢາມບ້ານຢູ່ບໍ່ນີ້? ເດືອນໃດເພິ່ນມາ ບໍ່ຮູ້ເລີຍ. ບໍ່ຮູ້. ໂອ້. ລາວບໍ່ໄດ້ແຊັດມາ. ຈັກເພິ່ນໃຊ້ເຟສຕົວໃດເນາະເດເນາະ ອ້າຍກໍບໍ່ໄດ້ເດ້ເຟສລາວເດ້. ບໍ່ແມ່ນວ່າເຟສຕົວເກົ່າບໍ່? ເຟສໃໝ່. ອໍ ອັນນີ້ນ້ອງແກ້ວລາພີ່ນ້ອງ. ດຽວເພິ່ນຍັງຮັບຈ້າງຢູ່ນີ້ຢູ່. ນ້ອງວາດຢູ່ໃນຫ້ອງນ້ຳ ກຳລັງອາບນ້ຳພີ່ນ້ອງ. ນີ້ພີ່ນ້ອງມາພົບກັບນ້ອງວາດແລ້ວພີ່ນ້ອງ. ສະບາຍດີນ້ອງວາດ. ສະບາຍດີ. ສຽງກໍເບົາໆເນາະ. ຄືວ່າຜອມລົງບໍ່? ມາໃຫ້ FC ເພິ່ນເບິ່ງກ່ອນ. ມັນດີ. ເອີ ດີແລ້ວ ດີແລ້ວ. ແຕ່ກ່ອນຈະອວບໆໜ້ອຍໜຶ່ງເນາະ. ແມ່ນ. ບາດນີ້ຈະອອກບາງໆໜ້ອຍໜຶ່ງບາດນີ້. ໄປລົດຫຸ່ນມາບໍ່ ຫຼືວ່າອົດເຂົ້າອົດນ້ຳ? ໄດ້ກິນເຂົ້າ ສ່ວນຫຼາຍແບບແດດເດ້. ໂອ້. ຕອນນີ້ຢູ່ບ້ານເນາະ. ແມ່ນ. ຢູ່ເຮືອນ ເຮັດວຽກເຮັດງານຢູ່ໃສດຽວນີ້? ເຮັດຢູ່ຄິວລົດ. ມີແຕ່ປັດຂີ້ລົດໃຫ້ເຂົາຊື່. ມີແຕ່ປັດ ບໍ່ໄດ້ເຮັດຢ່າງອື່ນເລີຍ ທຳຄວາມສະອາດ. ເປັນແມ່ບ້ານ. ຄວາມສະອາດບ້ານພັກ. ໂອ້ ທຳຄວາມສະອາດ ເປັນແມ່ບ້ານເນາະ ວ່າຊັ້ນຊະ. ແມ່ນ. ເບິ່ງ ຫຍັບອອກມາພີ້ແດ່ ແສງບໍ່ມີເລີຍວ່ະ. ຫຍັບມາພີ້ເລີຍ ໃຫ້ແສງເຂົ້າມາແດ່. ຢູ່ຫັ້ນມືດມຸມອັບ ດຽວບໍ່ງາມເດ້. ໄດ້ແລ້ວ. ໄດ້ແລ້ວ. ກໍຄືດຽວນີ້ມັນເປັນແມ່ບ້ານເນາະ. ແມ່ນ. ແລ້ວກໍຂາຍເຄື່ອງຂາຍຂອງບໍ່ນີ້ ຫຼືຂາຍຫຍັງດຽວນີ້? ຮະ? ບໍ່ໄດ້ຂາຍ ແມ່ຂາຍ. ອໍ ມີຕົງມີຕຳບໍ່ ຫຼືຫຍັງ? ບໍ່ມີຕຳ. ບໍ່ມີບໍ່? ບໍ່ມີ. ເຊົາຂາຍແລ້ວຕຳນະ? ແມ່ນ. ຄືບໍ່ຂາຍຕຳ? ແລ້ວມີຕຳຊິຊື້ກິນແລ້ວຫາກວ່າຊັ້ນ. ບໍ່ມີ. ໂອ້ ໂອ້ ບໍ່ມີເນາະ. ແມ່ນ. ໂອ້ ລືມເອົາເປັບຊີ ຊື້ເປັບຊີມາ ລືມ. ມັນລັອກແລ້ວບໍ່? ໄປປະໃສ່ໃນນ້ຳກ້ອນ. ບໍ່ໃສ່ໃນນ້ຳກ້ອນ. ນີ້ໆ ເປັບຊີ ກິນເຢັນ ແຕ່ເຈົ້າຂອງກິນບໍ່ໄດ້ດອກ ເຈັບຄໍຢູ່. ໂອ້ ນີ້ເພິ່ນຂາຍເຄື່ອງຢູ່ທາງນີ້ພີ່ນ້ອງ. ດຽວບ່າວຈ້ອຍນັ່ງຢູ່ທາງນີ້ດີກວ່າ. ບໍ່ໄດ້ເຫັນດົນລະ ຖາມຂ່າວ ຖາມຂ່າວກ່ອນພີ່ນ້ອງເອີຍ. ໂອ້ 3-4 ເດືອນພຸ້ນ ບໍ່ໄດ້ເຫັນດົນລະ ຕ້ອງຖາມຫຼາຍຢ່າງເລີຍນະ. ຖາມນີ້ແຫຼະ. ໂອ້ ຖາມວ່າເຮັດຫຍັງດຽວນີ້ ໄປທຳມາຫາກິນແບບໃດ? ເຮົາມາແຕ່ຫວຽດ ເຮັດວຽກຢູ່ຫວຽດ. ຕອນນັ້ນໄປເຮັດວຽກຢູ່ຫວຽດເນາະ. ແມ່ນ. ຫາກໍມາບໍ່? ກໍມາຄືກັນ. ໄປທຳງານ. ຫາວຽກກໍບໍ່ໄດ້ ຍາກກໍຍາກ. ໂອ້ ຢູ່ບ້ານເຮົາຍາກອີ່ຫຼີຫາວຽກ. ຫາງານ ຫາວຽກງານທຳ ຕ້ອງໄປຕ່າງເມືອງຕ່າງແຂວງ. ກໍແມ່ນຢູ່. ໄປເມືອງໄທພຸ້ນແຫຼະ. ເມືອງໄທກໍຕ້ອງໄດ້ໃຊ້ເງິນເນາະ ເຮັດພາສປອດອີກ. ດຽວນີ້ນະ ຢູ່ບ້ານເຮົາຮອດສະຫວັນປະມານ 250,000. ຄ່າລົດບໍ່? ແມ່ນ. ຄ່າລົດຂຶ້ນສູງເນາະ ນ້ຳມັນແພງເດ້ ນ້ຳມັນອຶດເດ້. ແຕ່ຊາຍແດນຮອດສະຫວັນ 250,000 ປະໂທ້ ຂຶ້ນໄວອີ່ຫຼີ. ກໍເລີຍໄປ ບໍ່ມີງົບໄປຫາເງິນ ໄປຫາງານຊ້ຳ ບັດນີ້ບໍ່ມີເງິນຈ້າງຄ່າລົດໄປຊ້ຳເນາະ. ແມ່ນ. ວ່າຊິເຮັດວຽກຢູ່ສະຫວັນ ວ່າຊິໄປ. ງານຫຼາຍຢູ່ເດ້ ຢູ່ສະຫວັນເດ້ ສະຫວັນກັບວຽງ. ຫຼາຍ. ຄົນ ອ້າຍເຄີຍຖ່າຍຢູ່ແຖວເມືອງນອງນະ ເຂົາເຈົ້າໄປເຮັດງານຢູ່ວຽງກັບຢູ່ສະຫວັນໝົດແຫຼະ. ບາງຄົນກໍໄປແຖວໂຮງງານນັ້ນເດ້ ໂຮງງານວິກຜົມ ໂຮງງານນິຄອນ ໂຮງງານພວກນີ້ ປະກອບກ້ອງ ປະກອບ ກໍຄົນເມືອງກອງ ຄົນເມືອງນອງ ຄົນລະເທິງແຫຼະ. ເຂົາກໍຍັງເກັ່ງ ເຂົາກໍຍັງໄປ ໄປກັບໝູ່ກັບຄູ່. ລາງຄົນເຂົາໄປຫຍັງວະ ບໍ່ມີຄູ່ໄປ. ເຂົາໄປຫາງານເອງເລີຍບາງຄົນນະ. ໂອ້ ເກັ່ງໃດ໋. ໂອ້ ກໍໃຈກ້າເດ້ ເຂົາໄດ້ງານດີຍ້ອນວ່າບໍ່ມີໝູ່ຢູ່ສະຫວັນ ບໍ່ມີບໍ່ ໝູ່ແບບໝູ່ແຖວເມືອງເຮົານີ້ໄປເຮັດງານນີ້ບໍ່ມີບໍ່? ມີຢູ່ ແບບໝູ່ໄປເຮັດວຽກຢູ່ໄກນະ ຢູ່ວຽງຈັນ. ເປັນແມ່ບ້ານ. ເອົາ ຢູ່ວຽງກໍ ຄັນວ່າເພິ່ນຮັບກໍລອງໄປເບິ່ງ ແຕ່ວ່າຫາປະສົບການເດ້ ເຮົາຢູ່ແຕ່ ຢູ່ບໍ່ອອກ. ມີແບບເຂົາປະກາດຢູ່ເດ້ໃນເຟສ ແບບຮັບແມ່ບ້ານ ເປັນແມ່ບ້ານມີ. ແຕ່ເຮົາຍັງບໍ່ກ້າໄປ. ບໍ່ກ້າໄປເນາະ. ແຕ່ບໍ່ເຄີຍໄປແນ່. ຕ້ອງມີໝູ່ຫັ້ນນະ ແບບໝູ່ຢູ່ໃນງານດຽວກັນ ເຂົ້າໃຈບໍ່? ສົມມຸດວ່າຢູ່ໃນວຽກຢູ່ຮ້ານອາຫານແຫຼະ ມີໝູ່ຜູ້ໜຶ່ງຢູ່ລະ ເຮົາໄປຢູ່ ໄປນຳລາວແບບນີ້ນະ ຈະໂອເຄກວ່າເນາະ. ໂອເຄຢູ່ ຍັງບໍ່ເຄີຍໄປ ຢ້ານແນ່. ກໍເລີຍໄດ້ຢູ່ແຕ່ບ້ານນີ້ ຢູ່ບ້ານນີ້ເງິນເດືອນມັນຈຳກັດໂພດ ເງິນເດືອນໜ້ອຍ ລາຍຮັບບໍ່ສູງ ເງິນເດືອນມີແຕ່ຢູ່ບ້ານເຮົານີ້ກໍໄດ້ລ້ານປາຍບໍ່? ລ້ານ 5 ເທົ່ານັ້ນ. ໂອ້ ຊຸມື້ນີ້ຍັງມີເງິນເດືອນລ້ານ 5 ເດ້. ບໍ່ມີ 2 ລ້ານ ບໍ່ໄດ້ຂຶ້ນເລີຍ. ໝູ່ຂ້ອຍນະເຮັດວຽກຢູ່ຮ້ານເຂົ້າປຽກນີ້ເດ້ ເດືອນໜຶ່ງລ້ານ 5. ໝູ່ເຈົ້າເຮັດງານຫຍັງເກາະ? ຮ້ານເຂົ້າປຽກ. ຮ້ານເຂົ້າປຽກ. ແມ່ນ. ຍັງເສີບເຂົ້າປຽກ ເງິນເດືອນເທົ່າໃດເກາະ? ລ້ານ 5. ຍັງມີເນາະ ລ້ານ 5 ເນາະ. ລາວຢູ່ປີປາຍແລ້ວ. ຍຸກປັດຈຸບັນນີ້ຍັງມີເງິນເດືອນລ້ານ 5 ເນາະ. ລາວເວົ້າວ່າຄັນວ່າຢູ່ຮອດເດືອນໜຶ່ງລາວບໍ່ໄດ້ຂຶ້ນເງິນເດືອນລາວຊິໄປ. ໂອ້ ຊິອອກຄືກັນ. ເລິກເນາະ ຍັງມີເດ້ພີ່ນ້ອງເອີຍ ເງິນເດືອນລ້ານ 5 ນີ້ ປະມານ 2,500 ບາດ ປະມານນີ້ແຫຼະ. ຊື້ເຄື່ອງສຳອາງກໍໝົດແລ້ວລ້ານ 5. ແຮງກະເຕັກຍຸກຊຸມື້ນີ້ແພງເບິດເນາະ. ແມ່ນ. ບໍ່ລອດດອກຜູ້ແຊຜູ້ສາວ ຢ່າງຂີ້ລ້າຍມັນເງິນເດືອນ 2 ລ້ານປາຍຂຶ້ນໄປເນາະ ປະມານ 4,000 ເຖິງ 5,000 ຍັງໄຄໆແດ່. ສ່ຳນັ້ນແຫຼະ 4,000-5,000 ບາດ ກໍສຳລັບບ້ານເຮົາສ່ຳນັ້ນແຫຼະ. ບ້ານເຮົາຖືກອີ່ຫຼີເຂົາຈ້າງ. ກໍເລີຍບໍ່ມີງານ. ໂອ້ ງານຍາກ. ບໍ່ ເຈົ້າບໍ່ອອກໄປຫາເງິນຂ້າງນອກບໍ່ໄດ້ດອກ. ແມ່ນຢູ່. ຖ້າເຈົ້າອອກໄປຫາເງິນຢູ່ແຖວສະຫວັນນະ ໂຮງງານວິກຜົມນີ້ ຜູ້ສາວທີ່ອ້າຍຖ່າຍນີ້ ຈັ່ງໃດລາວກໍມາແຫຼະ ວັນທີ 8 ນີ້ ລາວມາແຕ່ ເຂົາກໍມາແຫຼະ ເຂົາແຮງກະເຕັກແຫຼະ ເຂົາໄປເອງ ໄປນຳໝູ່ນຳຄູ່ ຊວນກັນໄປຊື່ໆ ເຂົາໄປຫາງານສະໝັກງານເອງໄດ໋. ໂອ້ ເກັ່ງ ເຂົາວ່າເກັ່ງແລ້ວ ໄປສະໝັກງານເອງ ໄປສະໝັກງານຕາມໂຮງງານເອງ ແລ້ວເຂົາກໍຢູ່ຫ້ອງເຊົ່ານຳກັນຫັ້ນນະ ປະມານສາມຄົນ. ເຂົາວ່ານ້ອງອັນນັ້ນ ນ້ອງ ຍັງລືມຊື່ລາວ ລາວທັກຫາລາວວັນທີ 8 ນີ້ລາວມາ. ວັນທີ 8 ເດືອນນີ້. ສົງການນີ້ ເຂົາກໍກັບມາຫຼິ້ນສົງການ ຫຼັງສົງການກໍໄປໃໝ່. ໂຕຢູ່ແຕ່ບ້ານນີ້ບໍ່ໄດ້ດອກ. ນັ້ນແຫຼະ. ເອົາຜົວຊະ. ບໍ່ມີໃຜເອົາ. FC ບ່າວຈ້ອຍກໍງຽບເລີຍເນາະ. ຢູ່ບໍ່ໄດ້ວຽກບໍ່ໄດ້ງານກໍຫາເອົາຜົວເປັນຫຼັກເປັນແຫຼ່ງ. ເອົາຜົວລະຕາຍແດດນີ້ຂຶ້ນໃຫ້. ບໍ່ແລະ ຫາເອົາຜົວຢູ່ໃນເມືອງແຫຼະເນາະ ເຮັດວຽກເຮັດງານດອກ. ແລະບໍ່ມັກ. ຍັງບໍ່ມີບໍ່ແຟນດຽວນີ້ກະ? ຍັງ. ຮະ? ຍັງ. ອີ່ຫຼີນີ້ຕິ? ໂອ້ ນ້ອງວາດຍັງໂສດເດີພີ່ນ້ອງ. ມັກຜູ້ບ່າວແບບໃດລະ? ຊິເວົ້າໃຫ້ນີ້. ແບບໃດກໍໄດ້ ເອົາໝົດ. ບໍ່ໄດ້ຕິເຂົ້າເປືອກ ບໍ່ໄດ້ເລືອກເຂົ້າສານ. ແມ່ນ. ອາຍຸເດ ກໍບໍ່ຕິອີກ. ອາຍຸກໍບໍ່ຕິ 50-60 ກໍເອົາ. ແຫຼມເຂົ້າມາ. ແນ່ ແມ່ນແທ້ບໍ່ນີ້? ແທ້. ຕ່າງປະເທດກໍເອົາ. ເອົາ. ຜູ້ບ່າວໄທກໍເອົາ ຜູ້ບ່າວຄົນລາວກໍເອົາ. ເອົາໝົດ. ເຊັດ ໂທລະສັບແຕກແທ້ໆ ຄັນໄປໂພສນີ້ເນາະ. ໂທລະສັບບ່າວຈ້ອຍແຕກແທ້ໆ ແລ້ວ ລາຍເຂົ້າມາປຶ້ງປຶ້ງປຶ້ງແລ້ວ ຢາກໄດ້ເຟສ ມີແຕ່ເຟສບຸກເດ້ເນາະ ບໍ່ໄດ້ຫຼິ້ນລາຍເນາະ ແຕ່ນີ້ເຂົາບໍ່ໄດ້ສະໝັກ ບໍ່ໄດ້ໃຫ້ເຂົາສະໝັກລາຍພີ່ນ້ອງ. FC ສ່ວນຫຼາຍມີແຕ່ລາຍ ນ້ອງວຽງກໍ FC ຢາກໄດ້ລາຍ ຍັງບໍ່ມີລາຍໃຫ້. ມີແຕ່ຫຼິ້ນເຟສເນາະ ແຖວເຮົາ. ຄົນລາວຫຼິ້ນແຕ່ເຟສ ນອກຈາກຄົນທີ່ເປັນຄຣີເອເຕີຄືຊຸມອ້າຍນີ້ແຫຼະ ແມ່ນມີລາຍ ເພາະວ່າ ມີແຕ່ເບີແອັບເຂົາຫຼິ້ນ ວັອດແອັບ ລາຍນີ້ບໍ່ໄດ້ຄ່ອຍຫຼິ້ນດອກ. ເວົ້າຈິງໆ ອ້າຍຍັງຫຼິ້ນບໍ່ເປັນລາຍນະ ເປັນແຕ່ຕອບກັບໄປກັບມາໝົດເທົ່ານັ້ນແຫຼະ ເຮັດແນວອື່ນບໍ່ເປັນຊ້ຳ ວ່າສົ່ງ ແບບໃດລາຍ? ມັນເປັນແອັບພລິເຄຊັນຄືກັນແຫຼະ ຄືກັນກັບວັອດແອັບ ເຮົາໂຫຼດມາໃສ່ເບີໂທ. ແຕ່ກ່ອນມີວັອດແອັບ ມີລາຍ ແລ້ວກໍມີວີແຊັດ ວີແຊັດນີ້ໝົດແລ້ວດຽວນີ້ ບໍ່ຮູ້ເປັນຫຍັງ ກໍເລີຍບໍ່ໄດ້ໃຊ້. ແຕ່ເມືອງໄທນະມີແຕ່ລາຍແຫຼະ ຕິດຕໍ່ໂດຍຕົງເດ້ ມັນເປັນສ່ວນຕົວ. ບໍ່ເຫັນຂໍ້ມູນຫຍັງ ມີແຕ່ຕິດຕໍ່ກັນໂດຍຕົງ ຄືວັອດແອັບຫັ້ນລະ. ດຽວເຮົາໄປປ່ອຍຄລິບຕົວນີ້ກ່ອນ ບາງເທື່ອດຽວໃຫ້ນ້ອງວາດໄປເປີດລາຍເນາະ ເປີດລາຍຫາຜູ້ບ່າວ ຊິຕົວະຫຼືບໍ່ຕົວະກໍໄປຄຸຍກັນເອງ. ບໍ່ໄດ້ຈິງຈັງໄດ໋. ຈັກແຫຼະ ອັນນີ້ກໍແລ້ວແຕ່ເນາະ FC ໄປຄຸຍກັນເອງພີ່ນ້ອງ ໄປຄຸຍເປັນໝູ່ເປັນຄູ່ອັນນັ້ນກັນກ່ອນເນາະ ໃຈເຢັນໆເນາະ ບໍ່ແມ່ນຊິວືມວາມຟາດຢາກມາຂໍໂລດ. ໂອ້ ຍອມຄືກັນເວີຍ ໃຈຮ້ອນເລີຍ. ລົມກັນກ່ອນ. ລົມແນວໃດລະ? ກໍຄຸຍກັນນີ້ແຫຼະ. ຄຸຍກັນກ່ອນເນາະ. ແມ່ນ. ຢ່າວ່າລົມມັກແລ້ວກໍມາຂໍເລີຍ ພາໂພດ. ໃຈຮ້ອນເນາະ. ແມ່ນ. ເຂົາວ່າຍຸກຊຸມື້ນີ້ບໍ່ລົມຫຼາຍນະ. ມາຂໍເລີຍ. ມາຂໍເລີຍ. ເອົ້າ ເຫັນບອກເຂົາ ໄອ້ນ້ອງອັນນີ້ໜ້າຈະຍັງບໍ່ໄດ້ເບິ່ງຢູ່ໃນຢູທູບດອກ. ເພິ່ນຄົບກັນເດືອນດຽວ ເພິ່ນກໍມາແຕ່ງເອົາແລ້ວ. ຜູ້ບ່າວຈາກຕ່າງປະເທດດອກນະ ຈາກຕ່າງປະເທດ. ຄົນລາວບໍ? ລາວເມຍ. 69 ກັບອັນ 22 ອາຍຸນະ. ໂອ້ ເປັນເລິກເລີຍ ໃຈເລີຍລາວກະ 69 ກັບ 22 ຫ່າງກັນອີ່ຫຼີເນາະ ປະມານ 50 ກັບ 22 ນີ້ພໍດີງາມ. 69 ນີ້ຄືວ່າແຫຼະ ເພິ່ນກະອາຍຸຫຼາຍ ແຕ່ເພິ່ນກໍບໍ່ກ່ຽວດອກ ເພິ່ນມີເງິນນະນະ ວ່າຊັ້ນຊະ. ແມ່ນ. ດູແລທາງຜູ້ສາວໄດ້ເດ້ ກະສະບາຍໄປເນາະ. ມາມື້ນີ້ບໍ່ໄດ້ມີຫຍັງຫຼາຍດອກ ຍັງມາຖາມນ້ອງວາດເພິ່ນວ່າປັດຈຸບັນນີ້ໂສດແລ້ວບໍ່? ຫຼືວ່າຍັງມີແຟນ ຫຼືວ່າບໍ່ໄດ້ມີແຟນຕັ້ງແຕ່ດົນ? ແຕ່ດົນ ແຕ່ປີກາຍ. ອໍ ແມ່ນບໍ່ນໍ? ແມ່ນ. ເພິ່ນວ່າໂສດກໍແລ້ວເພິ່ນໄປເນາະ. ກໍດີ FC ເຮົາຈະໄດ້ຕິດ ເພິ່ນຢາກລົມເພິ່ນກໍແຊັດມາ FC ເພິ່ນຢາກລົມເພິ່ນກໍແຊັດມາຫາບ່າວຈ່ອຍນີ້ ດຽວຊິເອົາເຟສໃຫ້. ລາຍນະບໍ່ມີເດ້ພີ່ນ້ອງ ມີແຕ່ເຟສບຸກເນາະ. ແມ່ນ. ອັນນັ້ນບໍ່ ກ້າເອົາເຟສບຸກມາໂຊຢູ່ບໍ່? ແບບວ່າໃຫ້ເພິ່ນແອັດໄປເອງຫັ້ນນະ ບໍ່ຕ້ອງຜ່ານອ້າຍນະ ກ້າຢູ່ບໍ່? ແຕ່ມັນຊິຫຼາຍເດ້ເຂົ້າໄປ ຫຼືວ່າໃຫ້ເພິ່ນມາຂໍເອົາເອງບໍ່? ເອົາ ໃຫ້ເພິ່ນມາຂໍເອງກໍໄດ້ ມາຂໍແລ້ວຈຶ່ງໃຫ້. ເພາະວ່າຄັນຂຶ້ນໂຊປຶບ ມັນຈະເຫັນເບິດເດ້ ຈັກໃຜຈັກຢາເດ້ ບໍ່ຮູ້ເດ້ເນາະ. ທົ່ວປະເທດແລ້ວກໍເຫັນ. ດຽວຊິອັນນັ້ນແຫຼະເນາະ ຈັກແບບວ່າບໍ່ໄດ້ຄັດກອງຫັ້ນນະ ວ່າຊັ້ນຊະ. ຈັກຄົນແບບໃດແບບໃດຫັ້ນນະ. ດຽວບໍ່ແລ້ວຈັ່ງອ້າຍຂຶ້ນໃຫ້ເພິ່ນມາຂໍນຳອ້າຍເອງເນາະ. ບໍ່ ຄັນຢາກຂຶ້ນມາໂຊຢູ່ໜ້າຈໍແບບນີ້ກໍໄດ້ ດຽວອ້າຍຊິຂຶ້ນ. ໃຫ້ເພິ່ນມາຂໍເອງ. ໂອເຄ ໂອເຄ. ຫຍັງກໍ ເພິ່ນວ່າຫຍັງກໍ? ຕົວຂາວນີ້. ບໍ່ ຂຶ້ນກ້ອງນີ້ບໍ່? ໂອ້ ທີ່ຈິງມັນໃນໂທລະສັບມັນກໍໄດ້ຢູ່. ໂອ້ຍ ບໍ່ມີກ້ອງໃຫຍ່ ໄດ້ກ້ອງໃຫຍ່ແຮງງາມກວ່ານີ້. ໄອໂຟນແມ່ງາມ. ໂອ້ ໃສ່ກ້ອງດິຈິຕອນແຮງງາມກວ່ານີ້ແຫຼະ ແຮງງາມກວ່ານີ້ ແຕ່ວ່າຍັງບໍ່ມີງົບຊື້ ຢາກໄດ້ຢູ່. ປະມານ 30,000 ບາດພຸ້ນນະ ກ້ອງກະ. ກ້ອງທຳມະດານີ້? ບໍ່ແລ້ວ ກ້ອງດິຈິຕອນນະ. ດຽວຊິໄປປ່ຽນເປັນຊ່າງພາບກ່ອນພີ່ນ້ອງ ສະໜັບສະໜູນບ່າວຈ່ອຍແດ່ເດີ. ຕອນນີ້ຫາກໍໄດ້ງົບຢູ່ 5,000 ບາດ ກ້ອງລະ 30,000 ກ້ອງລະ 30,000 ສະເພາະກ້ອງໃດ໋ ຍັງບໍ່ໄດ້ລວມເລນຊ້ຳ. ໂອ້ຍ ເຮັດໄດ້ຈັ່ງໃດວະ. ຢາກມາຖ່າຍສາວໆເດ້ພີ່ນ້ອງ ມາຖ່າຍສາວໆ ຖ່າຍແຕ່ລະຄົນຄືຊິງາມ ຖ່າຍຮູບຖ່າຍຄລິບ ເອົາລົງທາງບ້ານແດງບ້ານຟ້າ. ມັນງາມເນາະ ກ້ອງ. ແຕ່ກໍຄືວ່າແຫຼະ ສົມກັບງົບລະ 30,000 Canon EOS RP ເດ້ ຕົວນັ້ນແຫຼະ ແຕ່ວ່າຍັງບໍ່ມີງົບດອກຕອນນີ້ ຢາກໄດ້ຈົນໃຈຈະຂາດພຸ້ນແຫຼະ ແຕ່ມັນບໍ່ມີງົບ. ໂອ້ ໃສ່ ຫາເງິນກ່ອນ ໃຈເຢັນໆ. ແປງລົດແປງລາງເດ້ ແປງລົດຈັກກໍໝົດຫຼາຍ ແປງລົດໃຫຍ່ກໍໝົດຫຼາຍເດືອນນີ້ ຊິເມືອບ້ານອີກ ມັນໃຊ້ງົບຫຼາຍ. ມື້ວານໄປຫຼິ້ນໄປສະມາແມ່ເຖົ້າ. ບຸນບ້ານພ້ອມ ບຸນປະຈຳປີບ້ານໜອງເດີນ ກໍໄດ້ເມືອວັນທີ 12 ບຸນປະຈຳປີ ແລ້ວກໍຕໍ່ສົງການເລີຍ ແລ້ວກໍຕໍ່ດອງພີ່ນ້ອງອີກ ຢູ່ພຸ້ນນະ ປະມານທິດປາຍ ທິດກວ່າແລ້ວຢູ່. ໂອ້ ໃຊ້ງົບໝົດຫຼາຍຂະໜາດ ຕາຍໂລດ ພາລະຫຼາຍວ່າຊັ້ນຊະ ນັ້ນເຮັດຫຍັງກໍບໍ່ໄດ້ ຄັນບໍ່ມີພາລະໃຜນະ. EP ນີ້ກໍບໍ່ມີຫຍັງຫຼາຍເດ້ພີ່ນ້ອງ ມາຫຼິ້ນນຳນ້ອງຫວານລົມກັນ. ໂອ້ ບໍ່ຄິດວ່າມີຕຳ ເຮົາຢາກກິນຕຳແລ້ວເນາະ. ບໍ່ມີ ໄປຊື້ຢູ່ ໃຜຢາກກິນ. ບໍ່ແລ້ວ ຢາກກິນຝີມືນ້ອງຫວາດພຸ້ນແຫຼະ. ມີຢູ່ບໍ່ຊະ ເຄື່ອງປຸງເຄື່ອງແປງມີບໍ່? ມີ ມີເນາະ ເຄື່ອງປຸງເນາະ. ຄືເຫັນມີຕຳໝີ່ບໍ່ເນາະ? ຕຳໝີ່ກໍໄດ້ ຈັກໜ້ອຍເນາະ EP 2 ກ່ອນ. ມີໄຟຢູ່ບໍ່ລະ ຢູ່ເຮືອນ? ເດ້ ດັງຢູ່ຕາລາງ ດັງຢູ່ພີ້ລະດຽວນີ້ ເຮັດກິນຢູ່ຕາລາງລະ. ແມ່ນ. ໂອ້ ບໍ່ໄດ້ເຮັດກິນບໍ່ຕາເຮືອນນະ? ມັນຮ້ອນ. ເພິ່ນເຮັດກິນຢູ່ຕາລາງສະບາຍຄືກັນເນາະ. ຄືຝົນຕົກກໍເອົາຂຶ້ນອີກ ມັນຮົ່ວເດ້. ໂອ້ ດັງໄຟບໍ່ແລ້ວ ຢູ່ນີ້ເລີຍບໍ່ໄດ້ບໍ່? ດັງນີ້ເລີຍບໍ່ໄດ້ບໍ່? ມັນສະບາຍກວ່າ ຈັ່ງວ່າຂຶ້ນເຮືອນມັນຍາກ. ກໍດັງຢູ່ນີ້ ໜຶ້ງເຂົ້າຢູ່ ນັ້ນ ຍາມຝົນກໍຢູ່ນີ້ເລີຍຫວາ? ມັນປຽກໝົດ. ປຽກບໍ່? ແມ່ນ ແບບ ໂອ້ ມັນອັນເດ້ ມັນຮົ່ວໝົດ. ປຽກມັນຮົ່ວໝົດພີ່ນ້ອງເນາະ. ນີ້ຍາມແລ້ງນີ້ມາໄດ້ຢູ່ບ້ານນ້ອງເພິ່ນພີ່ນ້ອງ ບັດຍາມຝົນນີ້ ໂອ້ຍ ລຳບາກແລ້ວເຂົ້າມານີ້. ມື້ນີ້ນ້ອງບຸນມາກໍບໍ່ຢູ່ເນາະພີ່ນ້ອງເນາະ ມີແຕ່ແກ້ວຫຼ້າໄດ້ເຂົ້ານຳໜ້ອຍໜຶ່ງ ແກ້ວຫຼ້າ ມາໄປແຕ່ໂດດ. ຈັກລາວປ່ຽນເຟສໃໝ່ແລ້ວບໍ່ ຫຼືເຟສເກົ່າ? ເຟສໃໝ່ ໄດ້ຊື້ໂທລະສັບໃໝ່. ໂອ້ ໄດ້ໂທລະສັບໃໝ່ແລ້ວ. ແມ່ນ. ໂອ້ ໄອໂຟນບໍ່? ໄອໂຟນ. ໂອ້ ລຸ້ນ 13 ຫັ້ນ ອັບເກຣດສູງຂະໜາດເນາະ. ລາວໄປ ມື້ຂ້ອຍໄປເຮັດ ເຂົາຊື້ໃຫ້ບໍ່? ເຖົ້າແກ່ຊື້ໃຫ້? ບໍ່ ແບບເງິນເດືອນລາວອອກເດ້. ໂອ້ ຈັກລ້ານດຽວນີ້? ລາວນະ. ໄອໂຟນນະເທົ່າໃດ? ໄອໂຟນ 13 ມືສອງ. 5 ລ້ານບໍ່? ໄດ້ບໍ່ 5 ລ້ານ? ປະມານນັ້ນແຫຼະ ປະມານ 4-5 ລ້ານນີ້ແຫຼະ. ເຂົາເອີ້ນເຄື່ອງວ່າແບບນີ້ລາຄາ ເຄື່ອງຣີເຟີບ ອີ່ຫຍັງໃໝ່ນີ້ແຫຼະ ມັນເປັນເຄື່ອງແກະ ເຄື່ອງມ້າງເລີຍດອກ ບໍ່ແມ່ນ ມືສອງ. ເອີ ມັນເປັນເຄື່ອງມ້າງ ບໍດີ້ອອກເບິດຮຽບຮ້ອຍແລ້ວ. ມັນບໍ່ແມ່ນໄອໂຟນຂອງເດີມ ເດີມບໍ່ໄດ້ເດ້ລາຄານັ້ນນະ ໄອໂຟນ 13 ບໍ່ໄດ້ ລາຄາ 8-9 ພັນບາດນີ້ບໍ່ໄດ້ດອກ. ພີ່ນ້ອງ ສະຫຼຸບແລ້ວກະນ້ອງວາດເພິ່ນຍັງໂສດເນາະ. ແມ່ນ. ຍັງໂສດ ຍັງບໍ່ມີແຟນ. ໂອ້ ເວົ້າຄືຄົນໝົດແຮງຢູ່ເນາະ. ແມ່ນ ໝົດແຮງ ບໍ່ມີເງິນໃຊ້. ດຽວ FC ອ້າຍຊ່ອຍສະໜັບສະໜູນ ຊັບພອດເອງດອກ. ດຽວໄປແຈກເຟສກ່ອນ ໄປແຈກວາບກ່ອນເນາະ. ພໍດີສົງການນີ້ພໍດີເລີຍແຫຼະ ນັດທ່ຽວກັນເລີຍເນາະ ພີ່ນ້ອງເນາະ. ໃຈເຢັນ ໃຈເຢັນ ໃຈເຢັນ. ໂອເຄ ພີ່ນ້ອງ EP ນີ້ຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເນາະ. ນ້ອງວາດເຮົາຍັງໂສດເດີພີ່ນ້ອງເດີ ຍັງບໍ່ມີແຟນເນາະ. ທ່ານໃດຢາກຄຸຍ ຢາກທຳຄວາມຮູ້ຈັກເພິ່ນ ກະດຽວທັກເຂົ້າມາ ດຽວເຮົາໄປແຈກເຟສໃຫ້ເດີພີ່ນ້ອງເດີ. ໂອເຄເນາະ EP ນີ້ຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສຳບາຍດີ. ສະບາຍດີ.